ຕອນນີ້ນ້ອງແພກໍມາຮອດທ່າເຮືອແລ້ວນີ້ ດຽວເຮົາຊິອອກໄປຕົກໝຶກເນາະ ຮອດເວລາເຂົາເຈົ້ານັດລະ 6 ໂມງ ຍັງອີກ 10 ນາທີເຮົາກໍຊິຍ່າງໄປພຸ້ນແຫຼະ ໄປສະພານຍາວໆ ໄປຮອດພຸ້ນ ໄປຂຶ້ນເຮືອ. ນີ້ ໂອ້ຍ ຝົນຕົກເດ້ ເຮົາມາເຈີຝົນເນາະ ແຕ່ວ່າເຮືອເຂົາເຈົ້າບອກວ່າອອກໄດ້ ເຮົາກໍອອກໄປ ບໍ່ເປັນຫຍັງເພິ່ນວ່າ. ເຮົາຮອດທ່າເຮືອແລ້ວ ດຽວເຮົາກໍຊິຍ່າງໄປພຸ້ນ ໄປສະພານນີ້. ໂອ້ ຄົນບັກຫຼາຍໆເລີຍ. ປ້າດ ເຮືອບັກຫຼາຍໆເລີຍ ເຮືອສະປີດໂບດບໍ? ສະບາຍດີ ຢູ່ກັບຊ່ອງນ້ອງແພສາວລາວ. ຕອນນີ້ນ້ອງແພກໍໄດ້ມາຮອດທີ່ເຮືອແລ້ວເນາະ ດຽວເຮົາຊິອອກໄປຕົກໝຶກອີກ 5 ນາທີ ເຂົາເຈົ້າກໍເຮືອອອກແລ້ວ. ຕອນນີ້ນ້ອງແພກໍຢູ່ທ່າເຮືອແລ້ວຕອນນີ້. ຄົນບັກຫຼາຍໆເລີຍ ແຕ່ວ່າຝົນຕົກ. ຖາມເຂົາເຈົ້າແລ້ວ ເຂົາເຈົ້າຊິອອກຢູ່ ເພິ່ນວ່າບໍ່ເປັນຫຍັງ ມັນມີລົມຢູ່ ເພິ່ນວ່າ. ອັນນີ້ຊິເປັນປ້າຍວັນພັດທະຍາ ເມືອງພັດທະຍາເນາະ. ຕອນນີ້ເຮົາກໍຖ້າເຮືອເພິ່ນອີກ 3-4 ນາທີ ເພິ່ນວ່າເພິ່ນຖ້າຄົນມາຄົບກ່ອນ. ຝົນຕົກ ແຕ່ວ່າເພິ່ນວ່າອອກໄດ້ຢູ່ເນາະ. ຄົນກໍຖ້າບັກຫຼາຍໆເດ້ ເຂົາເຈົ້າໄປທ່ຽວເກາະມາກໍຫຼາຍໆ. ຄົນຖ້າອອກໄປຕົກໝຶກກໍຫຼາຍ ບໍ່ຮູ້ວ່າຊິໄດ້ບໍ່ເນາະໝຶກ ເພາະວ່າຝົນຕົກຢູ່. ຄັ້ງແລກຂອງນ້ອງແພທີ່ໄດ້ອອກໄປ ຊິອອກໄປຕົກໝຶກ ແຕ່ເກີດມາກໍບໍ່ເຄີຍດອກພີ່ນ້ອງ. ເຂົາເຈົ້າມີຫຼາຍລຳເດ້ ເຂົາເຈົ້າອັນມີສະຕິກເກີສີສົ້ມໃຫ້ພ້ອມ. ໜ້າຈະລຳນີ້ອອກໄປກ່ອນ ແລ້ວກະດຽວຈັ່ງເປັນຄິວຂອງເຮືອນ້ອງແພເນາະ. ລົງໄປອີກແມ່ ເອົາລົງໄປອີກ ໂອເຄ. ຕອນນີ້ເຮົາກຳລັງຊິລົງເຮືອແລ້ວນີ້ ລຳນີ້ເຂົາເຈົ້າກໍໄປແລ້ວເນາະ ນ້ອງແພຊິລົງລຳນີ້. ໂອ້ຍ ຝົນຕົກເດ້ ດຽວເຮົາລົງເຮືອກ່ອນເນາະ ດຽວເຮົາໄປຮອດພຸ້ນຈຶ່ງຖ່າຍຄລິບອີກ. ຕອນນີ້ເຮົາລົງເຮືອແລ້ວນີ້ ໂອ້ ຝົນຕົກ. ນີ້ ເຮືອເຂົາເຈົ້າໃຫຍ່ໆເດ້ ນີ້ ເປັນແບບເປັນຮ້ານອາຫານ ເປັນຮ້ານກັບເຂົ້າຫຍັງພ້ອມ ເຮົາສັ່ງກັບເຂົ້າກໍໄດ້. ອັນນີ້ຊິເປັນທີ່ນັ່ງ ຖ້າຝົນບໍ່ຕົກ ເຮົາກໍມານັ່ງຕົກໝຶກນີ້ນະ ເຮົາກໍມານັ່ງຕົກໝຶກ. ດຽວຝົນບໍ່ຕົກແລ້ວ ເຮົາກໍຊິອອກມາຕົກໝຶກນຳ. ດຽວເຮົາຊິສັ່ງອາຫານກິນອີ່ຫຍັງຖ້າເນາະ. ນີ້ເຂົາເຈົ້າກໍຕົກບັກຫຼາຍໆເດ້ນີ້. ບໍ່ເຄີຍຕົກປາເດ້ເນາະ. ນີ້ພີ່ເສື້ອດຳມັນເພິ່ນໄດ້ແລ້ວເດ້ ເມື່ອກີ້ນີ້ເພິ່ນໄດ້ໂຕໜຶ່ງເນາະ. ນີ້ເຮົາກຳລັງລຸ້ນຢູ່ ຕົກບັກດົນໆ ຝົນຕົກ ຕອນນີ້ມັນກໍຄ່ອຍໆແລ້ວ ບັນຍາກາດດີໆ. ນີ້ ດຽວເຮົາກໍດຶກໆພຸ້ນແຫຼະ ເຮົາກໍຊິຕົກອີກ. ເຂົາເຈົ້າວ່າ 3-4 ທຸ່ມ ເຂົາເຈົ້າຊິພາກັບຝັ່ງເດ້. ເຮົາກໍສັ່ງອາຫານກິນໄດ້. ອາຫານເຂົາເຈົ້າກໍຂາຍພວກປາໝຶກ ກຸ້ງ ອີ່ຫຍັງກໍມີໝົດ. ລຳພຸ້ນກໍມີເດ້ ເຂົາເຈົ້າກໍໄປ ມັນມີສອງລຳເນາະ. ນີ້ ນີ້ເພິ່ນກໍຕົກເບັດເນາະ. ນ້ອງແພຕົກເມື່ອກີ້ນີ້ ບໍ່ກິນບໍ່ອີ່ຫຍັງເລີຍ ແຕ່ຂ້າງພຸ້ນເພິ່ນໄດ້ສອງໂຕແລ້ວເດ້. ດຽວເດິກໆເຮົາກໍຊິມາຕົກອີກ. ໂອ້ ບັນຍາກາດດີໆ. ນີ້ບັນຍາກາດ ຖ້າຝົນບໍ່ຕົກນີ້ຄືຄົນທີ່ມານັ່ງແຖວນີ້ເຕັມເລີຍ. ຕອນນີ້ຝົນຢູ່ ເຮົາກໍໄດ້ຈອງໂຕະໄວ້ລະ. ດຽວຢຸດຝົນເຮົາກໍຊິໄດ້ອອກມາຕົກອີກລະ. ໄດ້ແລ້ວ ຕົວໃຫຍ່ມາກເລີຍ ຂຶ້ນເມື່ອກີ້ອະ ໄດ້ແລ້ວ ວ້າວ ປະສົບການໄດ້ຕົກໝຶກຄັ້ງແລກໄດ້ແລ້ວ ຕົວໃຫຍ່ເນາະ ເມື່ອກີ້ອະ. ນີ້ ໄດ້ແລ້ວໂຕໜຶ່ງແລ້ວເດ້ນີ້. ປາດ ຄັ້ງແລກເລີຍເດ້ຂອງນ້ອງແພໄດ້ຕົກໝຶກ ແລ້ວກໍໄດ້ໝຶກພ້ອມ. ເຢ້ ນີ້ໝຶກນ້ອງແພຕົກໄດ້ເມື່ອກີ້ນີ້. ນີ້ ດຽວເຮົາໄປຕົກອີກເນາະ. ເຮົາກໍໄດ້ສັ່ງປາໝຶກ ເຮົາຕົກໄດ້ໂຕໜຶ່ງ ແຕ່ອັນນີ້ປາໝຶກທອດ. ນີ້ ມານັ່ງຊິວກັນ. ລົມແຮງໆນະ. ເຂົາເຈົ້າກໍ ລອບໆນີ້ເຂົາເຈົ້າກໍຕົກເດ້. ນີ້ເຮົາກໍພາກັນມານັ່ງກິນເຂົ້າເນາະ. ດຽວເຮົາກໍຊິອອກໄປຕົກ ຝົນຢຸດກ່ອນ. ຕອນນີ້ເຮົາກຳລັງກັບແລ້ວ ຝົນຕົກ. ໂອ້ຍ ແມ່ ລົດທົວເຂົາເຈົ້າກໍມາຫຼາຍໆເດ້. ຝົນຕົກນະ ຕັ້ງແຕ່ໄປແລ້ວກໍຕົກ ຕົກ ຢຸດແປັບໜຶ່ງ ແລ້ວກໍເຮົາອອກໄປຕົກໝຶກແປັບໜຶ່ງ ແລ້ວກໍຝົນອີກ. ອັນນີ້ກໍ 3 ທຸ່ມແລ້ວ ເຮົາກໍຊິກັບທີ່ພັກລະ. ປາດ ເຮືອເຂົາເຈົ້າຈອດບັກຫຼາຍໆເລີຍ. ຕອນນີ້ນ້ອງແພກໍໄດ້ມາຮອດທີ່ພັກແລ້ວ. ຝົນຕົກພີ່ນ້ອງເອີຍ ຕົກໝຶກກໍໄດ້. ຖ້າຝົນບໍ່ຕົກນະ ບັນຍາກາດດີເດ້ ເພາະວ່າເຂົາເຈົ້າຊິມີທີ່ນັ່ງຫຼິ້ນພ້ອມເນາະ ມີຜ້າໃບອີ່ຫຍັງນະ. ຜູ້ໃດກໍບໍ່ໄດ້ຕົກເລີຍ ຕົກແປັບດຽວກໍເຂົ້າມາຝົນຕົກ. ຄລິບນີ້ນ້ອງແພກໍໄດ້ມາທ່ຽວພັດທະຍາ ໄປຕົກໝຶກຄັ້ງແລກຂອງນ້ອງແພເນາະ. ດຽວຝາກຕິດຕາມຊ່ອງນ້ອງແພສາວລາວແດ່ເດີ. ບາຍບາຍ.